ມາ ມາທຸກຄົນ ມາກິນເຂົ້ານຳກັນ ກໍຄືມື້ນີ້ເປັນມື້ກວນເຂົ້ານີ້ ເອົາມັນຮອດເດີ. ເອີ ນີ້ເບິ່ງນີ້ ຄັນເຈົ້າບໍ່ຢາກຫຼົບນີ້ ມື້ອື່ນຂ້ອຍຊິພາຂຶ້ນໂນ້ນ. ເອີ ຂຶ້ນພູສູງນະນີ້. ສະບາຍດີທຸກຄົນ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກະເປັນມື້ສຸດທ້າຍການເກັບກ່ຽວເຂົ້ານາປີນະທຸກຄົນເອີຍເນາະ. ກະຄືເຮົາຕັດແລ້ວແຕ່ມື້ວານນີ້ພຸ້ນແຫຼະທຸກຄົນ ແຕ່ມື້ນີ້ເຮົາຂົນແລ້ວເຮົາກໍຊິໂພນເລີຍ ເພາະວ່າມື້ອື່ນເຮົາຊິເຂົ້າປ່າເດ້ທຸກຄົນເນາະ. ກະມີອ້າຍເອື້ອຍນ້ອງເຮົານີ້ແຫຼະມາຂົນໃສ່ກັນທຸກຄົນເອີຍເນາະ. ມັດກຳລັງແລ້ວເບິ່ງໜຶ່ງທຸກຄົນເອີຍເນາະ. ໂອ້ ສອງໄຮ່ໃຫຍ່ເລີຍ ໄຮ່ບັກໃຫຍ່ໆເລີຍທຸກຄົນເນາະ. ກະຄືຊິໄປຢືມລົດນ້ອງອີກຜູ້ໜຶ່ງເນາະ ຊິມາແກ່ ເພາະວ່າໃຫ້ມັນຂຶ້ນເລັວໆນະທຸກຄົນ. ໄປ ໄປ ໄປເດີ ເຂົ້າມາແຈຫົວຫັ້ນເດີ ກົກຕະແບງຫັ້ນ. ບັດນີ້ເຮົາກະຂົນເຂົ້າມາໄວ້ກ່ອນທຸກຄົນ ມາຖ້າລົດນະ. ນີ້ ລົດໄຖເຮົາຊິມາແກ່ເອົາອີກທີໜຶ່ງ ຈັ່ງໄປໃສ່ລົດໂພນເນາະ ເພາະວ່າເຮົາຂົນບໍ່ທັນແລ້ວ ຍັງສອງໄຮ່ໃຫຍ່ທຸກຄົນເອີຍເນາະ. ພໍ ພໍ ເອີ ເພິ່ນລ້ຽງຜູ້ໜຶ່ງ ໄດ້ຫຼາຍໆນະ. ໃສ່ທາງໜ້າກ່ອນຕິ ດຽວລົດມັນຊິລ້ຳເດ້. ແມ່ນຄວາມລາວ ເອົາໄປລ້ຽງຢູ່ ເອົາໄປໄດ້ລ້ຽງຢູ່ບໍ່? ເອົາໄປໄດ້ລ້ຽງຢູ່ບໍ່? ຈັກໜ້ອຍພໍ່ຊິໄປລ້ຽງ. ເອີ ເອົາແຕ່ໄຮ່ໃຫຍ່ມາໄວ້ນີ້ກໍພໍ ເພາະວ່າລົດເຮົາຊິມາຈອດຢູ່ນີ້ ມັນກໍເກັບໄດ້ ອັນໃດບ່ອນເຮົາຊິເອົາຍາກ. ແລ້ວໄຮ່ໃຫຍ່ ເກັບໄຮ່ໃຫຍ່ເບິດນີ້ກໍພໍເດີ ຫາລົດມາເອົາບັດ. ເບົາເນາະ ເອົາເບົາເນາະ. ບັດນີ້ເຮົາຂົນໂປ້ມກັນແລ້ວແຫຼະເນາະ ໄປລວມກັນບ່ອນດຽວ ຖ້າລົດມາເອົາບັດນີ້. ນາຍພານກໍຊິໄປກອງເຂົ້າໂອມພຸ້ນກ່ອນ ມັນພຽງພຸ້ນ ບໍ່ມີໄປກອງທຸກຄົນເອີຍ. ໂອ້ຍ ມານີ້ໄດ້ບໍ່? ມີແຕ່ຂີ້ຕົມບໍ່? ອ້ ແມ່ຄົວມາແລ້ວ ເຮັດແນວໃດກິນນະ? ເພິ່ນຢາກໃຫ້ກ້ອຍ ກ້ອຍແລ້ວແຕ່ລະຄົນເຮັດໄດ້ກໍໄດ້. ໂອ້ ຊິກ້ອຍບໍ່? ຫ້ວຍ ຫ້ວຍ ຈະມາເຮັດແນວນັ້ນບັດນີ້. ເອົາ ນີ້ກໍຄືແມ່ຄົວເຮົາມາຮອດແລ້ວທຸກຄົນເອີຍ. ມື້ນີ້ເປັນມື້ພົນເຂົ້ານາຍພານເອງເນາະ ມື້ນີ້. ຫ້ວຍ ລູກຊາຍອີ່ພໍ່ນີ້ເປັນແນວໃດ ຢາກນອນບໍ່? ນອນດຽວ ນີ້ ບັກໜ້າຢາກນອນເນາະ. ນີ້ ເອົາ ບັກຫຼ້າຢາກນອນບໍ່? ກັບເຂົ້າເຮົາກໍຄືມື້ນີ້ກໍຊິມີລາບມີກ້ອຍເດ້ທຸກຄົນ ແລ້ວກໍມີແກງເນາະ ແກງໃສ່ບັກຜັກນີ້ແຫຼະ. ນີ້ ຜູ້ສາວ ໂສດເດີ ໂສດເດີ ສາວສ່ຳນ້ອຍ ເພິ່ນມາເຮັດກັບເຂົ້າກັບນ້ຳ ແລ້ວກໍພົນເຂົ້າຊ່ອຍນຳມື້ນີ້. ເອົາມາດິ ມອນ ມອນ ໄປເອົາຖ້ວຍເລືອດມາໃຫ້ມອນ. ນີ້ກໍຄືເຮົາປີ້ງເນາະ ປີ້ງແລ້ວເຮົາກໍຊິລາບນະທຸກຄົນ. ວ່າຊິຍໍເຕົ້າໄປພຸ້ນ ຂ້າມນ້ຳກໍຈັບບໍ່ໄດ້ ກໍເລີຍວາງໄວ້ນີ້ເລີຍ. ມັນຜ່ານແລ້ວ ຄືຈົບເລື່ອງເລີຍ. ອີກແລ້ວ ບໍ່ໄປຫຼິ້ນນຳ ອີກກິນຕັບຫາ. ຮຽນ ກູຊິລັບດິດອອກແລ້ວເນາະ. ພວກບົວເຮົານີ້ໃສ່ແກງ ສ້າງຄົນຜາ. ສ້າງມີດນີ້ມາ 8 ປີ ບໍ່ໄດ້ພົນນີ້. ໂອ້ຍ ຄືຂ້ອຍນີ້ ຜ່າມີດນີ້ບໍ່ໄດ້ ພົນໃຫຍ່ຈົນ 12 ປີ ບໍ່ໄດ້ໃກ້ຫີນຈັກເທື່ອຂ້ອຍນີ້ ພົນບໍ່ເປັນ. ແຕ່ເປັນພົນຍັງນ້ອຍ ຈົນ 12 ປີແຫຼະ. ຢູ່ໜ້ານີ້ບໍ່ໄດ້. ພົນ ພົນ ເອົາຕັງມາແດ່ພົນ ຕາເອີຍ. ບ່ອນນັ່ງຊັກຜ້າຫັ້ນນະ. ມາແຕ່ມັນຊິຫາໃຫ້ໝໍກໍບອກ ເຮັດພໍ່ໄກ່ຊິແມ່ ເຂົາກໍນັ່ງມາໄດ້ນີ້ ເຮັດຕຽງໝົດເລີຍນະ ເຂົາກໍນັ່ງ ເຮັດຕຽງໝົດນະ ເຂົາກໍນັ່ງ. ເອົາໄປໃຫ້ບ່າວປິງ. ບ່າວປິງຈະໂທລົງແຕ່ລົດ ຈັບຄໍໄກ່ປາດ ບໍ່ທັນໄດ້ພັກລົດນັ່ງ. ໂອ້ຍ ແຕ່ນີ້ມາຫາແຕ່ບັນດານມານີ້ກໍຍັງວ່າລອດຕາຍແຫຼະ. ຂອງເມົາບໍ່? ຖ່າຍອັນນີ້ບໍ່ຕິດລິຂະສິດຕິ? ຍັງວ່າຕິດລິຂະສິດ. ເຮົາອະນຸຍາດ ເພາະວ່າເຮົາກຳລັງຈະສ້າງຊ່ອງໃໝ່. 8 ໂມງແລ້ວ ເຂົາເບິ່ງທາງນີ້ 8 ແລ້ວ. ຕອນນີ້ກໍລົດໂຄນກຳລັງມາທຸກຄົນເລີຍ ເວລາກະ 2 ທຸ່ມແລ້ວ. ໂອ້ ລົດເພິ່ນຊິມາແຕ່ລານລຸ່ມ ຈັກຫຼາຍເນາະ. ຈັກກ່ອງ ສາມກ່ອງ ບໍ່ໄດ້ພະ ສອງກ່ອງ. ນີ້ບໍ່? ກ່ອງນີ້ກັບກ່ອງ ກ່ອງໃດ? ເອົານີ້ກ່ອນ ພຸ້ນ ເຂົ້າໄປໃນອີກ. ໂອ້ຍ ໂທຕາຍຫ່າ ເລີ່ມບໍ່ກຽງບອກກັນມາໂລດ. ໄປບອກເຂົາແດ່ ຂ້າງໜ້າຫັ້ນ ເຂົາຊິຢຽບຕະປູແລ້ວ. ອອກ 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 ປາໂລດ. ເລີຍ ມາເລີຍ. ໂອ້ຍ ແກ້ວ ບໍ່ເປັນຫຍັງຕິ? ພໍ ເອົາເບິ່ງ ຖ້ວຍເບິ່ງນີ້ ໃນກ່ອງນີ້ຊິຫຼາຍໆປານໃດນີ້. ກ່ອງນີ້ບໍ່? 40 ສ່ຳນັ້ນບໍ່? ເອີ ຂ້ອຍກໍຍັງວ່າສູສີ ສ່ຳນັ້ນແຫຼະ. ເອົາເບິ່ງ ບ່າວຫຼ້າເອົາເບິ່ງ. ເອົາ 45 ໄປ. ໂອ້ 45 ເອີ 45 ຖືວ່າ 42 ເຄິ່ງລົງມານີ້ເປັນຂອງຊຸມເຈົ້າ. ຖ້າ 12 ເຄິ່ງຂຶ້ນໄປ ເປັນຂອງຂ້ອຍ. ເອີ ເອີ 40 ເຕັມນະ 40 ເຕັມ. ມັນຂວາງເນາະ ບໍ່ເອົາອອກ ມັນຂວາງ. ໂອ້ 9 ໂມງກໍບໍ່ຢູ່ 10 ໂມງກໍບໍ່ເຊົານະ. ໂອ້ ໃຫ້ມັນແລ້ວມັນຫົວຊະເນາະ. ແລ້ວຊະ. ເອີ ແຕ່ວ່າປີໜຶ່ງກໍມີເທື່ອໜຶ່ງເນາະ. ແມ່ນໆ ໆ ເນາະ. ແມ່ນ. ກໍມັນຊິຟ້າວແລ້ວນີ້ ແນວໝູ່ເຂົາກໍແລ້ວເບິດເດ້. ເອີ ຝັ່ງນີ້ໂລ່ງເລີຍເດ້ ຝັ່ງນີ້ເນາະ. ຍັງແຕ່ນາຍພານທ່ຽງເລີຍ ຍັງ ບໍ່ລົ້ນດອກ ພານທ່ຽງກໍດີ. ຫາກໃຄຢູ່ ເພິ່ນຊ່ອຍກັນທຸກຄົນເລີຍ. ຕ່າງກັນໄດ໋ ທາງບ້ານຂ້ອຍໄດ໋. ບໍ່? ທາງບ້ານຂ້ອຍນີ້ ໂອ້ ຫາຍາກໄດ໋ ແບບຊ່ອຍກັນອັນນີ້ນະ. ທາງນັ້ນນະ ລູກໃຜຫຼານມັນໂລດໄດ໋ ທາງນັ້ນໄດ໋. ເອີ ແນວນັ້ນເນາະ ບໍ່ຢາກເວົ້າ. ສະບາຍດີເດີພີ່ນ້ອງເດີ. ໂອ້ຍ ມັນໄກ ມື້ນີ້ກໍລົດພົນໄດ້ມາຮອດແລ້ວ. ປານທອງແທ້ກຳລັງຂຸດປາກກະສອບຢູ່. ເພິ່ນກໍຢາກເບິດເຫື່ອເບິດແຮງແຫຼະ ຖ້າລົດພົນຈະເດິກຈະດື່ນ ເພິ່ນວ່າ ຕົວໜ້າຕົວຫຼັງຢູ່. ເຮັດຫຍັງພານທອງ? ຂຸດ. ໂອ້ຍ ຂຸດມັນອຽງ ໃບມີດມັນກໍມີ ໃຫ້ມັນດຸດອອກ ແຕ່ວ່າລົດ ເອີ ມັນມາໃສ່ລົວໃສ່ຈົກຢູ່. ເອີ ລົດນີ້ມາຈາກປະເທດໄທເດ້ລົດ. ນະ ມາບຸລີຣຳ ໃຊ້ງານບຸລີຣຳຄືເກົ່າຢູ່ເດ້ນີ້. ລົດເສຍທຸກຄົນ ຢ່າມັນເຮັດເສຍຢູ່ຫຼາຍເທື່ອ. ມັນໄປເຮັດຕິອ້າຍເຂົາ. ໂອ້ຍ ບໍ່ສົມສັກສີ ເອົາລົດ ໄປໃຫ້ເຂົາເບິ່ງຕິ ໂອ້ຍ ເອົາໄມ້ໃສ່ ໂອ້ຍ ຂະຫຍັນເຈົ້າ ຕີລັງກາສິບເມັດຢູ່ດອກ. ອ່ະ ມາ ມາທຸກຄົນ ມາກິນເຂົ້ານຳກັນ. ກໍຄືມື້ນີ້ເປັນມື້ປ່ວນເຂົ້ານາຍພານນະ ແລ້ວກະແຕ່ລະຮ້ານບ່ອນອື່ນນີ້ທຸກຄົນເອີຍ ໂພນເຂົ້າແລ້ວຈັ່ງກິນເຂົ້າເລີຍ. ກໍຄືຮ້ານນາຍພານນີ້ກິນເຂົ້າກ່ອນຈັ່ງໂພນເຂົ້າເນາະ. ດຽວກໍເມືອແລ້ວບັດນີ້. ເອີ ນີ້ກໍຄືລາບໄກ່ທຸກຄົນ ນີ້ກໍຕົ້ມໄກ່ເນາະ. ເອົາ ມີທັງລາບ ທັງຕົ້ມ ທັງແກງທຸກຄົນເອີຍ. ເອົາ ລາບໝູ ຖ້າມື້ຮືຊິໄປເອົາໝູປ່າ ໄປບັດນີ້ຊິລົມບັກ 100 ໂລໃຫ້ໄດ້ເດ້. ເອີ ເອົາເບິ່ງ. ໂອ້ຍ ເຂົ້ານ້ຳທ່າປາແລ້ວ ແລ້ວກໍໄປຫາຈັດບັກ 100 ໂລແຕ່ວ່າ. ນາງເອົາຈານແມ່ນະ ມີບໍ່ຈານແລກ? ເອີ ຈານໃສ່ກະດູກບໍ່? ລາບໄກ່ເຂົ້າໃໝ່ຄັກ. ອຳຫ້ວຍ. ໜ້ານີ້ນະທຸກຄົນ ກິນແຕ່ຕົ້ມເປັດຕົ້ມໄກ່ນະ ໜ້ານີ້ເນາະ ໜ້າຄົນເຂົ້ານີ້ຊະ ຄືເກັບກ່ຽວເຂົ້າແລ້ວເນາະ. ໂອ້ ເບິດແລ້ວບໍ່? ກິນເຂົ້າກໍເຮັດງານຫວາ? ກິນເຂົ້າແລ້ວເພິ່ນວ່າຊິເມືອເບິດແລ້ວທຸກຄົນເອີຍ ບາດນີ້. ເອົ້າ ເປັນຫຼັກຖານພິຍານນຳກັນເດີບາດນີ້. ເມືອມັນຈະໄປແທ້ ເອົາລູກມານອນ ມາກິນມານອນ. ເອີ ເອົາ ໂອ້ຍ ວ່າຊິເອົາໄປທາງພຸ້ນ ມັນຜັນມາທາງພີ້ ຖົມທາງເບິດບາດນີ້. ວິທີແກ້ໄຂທີ່ດີທີ່ສຸດ ໂພດແລ້ວກໍຈູດຖິ້ມ. ໂອ້ຍ. ເອົາເດ້ ກໍໄຟມາຈູດຖິ້ມໂລດ ມັນຕັນຫົນທາງເຂົາ. ມັນກໍຄັກກວ່າເດ້ ວ່າຊິເອົາໄປທາງພຸ້ນ ມາທາງພີ້ເສີຍ. ອ່ະ ກຳລັງເລີ່ມໂຄ່ນແລ້ວທຸກຄົນເອີຍ ກຳລັງໄດ້ຢູ່ຫ້າຫົກສອບນີ້ແຫຼະ. ທາງລົງແໜ້ນໆແດ່ເດີ. ຊິເບິດອ່ະ. ເອົາ ເອົາມັນຮອດເດີ. ເອີ ນີ້ເບິ່ງ ຄົນກໍບໍ່ໄດ້ໃສ່ກະເປົາ. ອ່ະ ກໍຄືເຂົ້າໜຽວເຮົາຄົນແລ້ວສຳເລັດແລ້ວທຸກຄົນເອີຍ ກໍຄືໄດ້ 40 ສອບພໍດີເນາະ ບວກກັບທີ່ເຮົາລີບໄປຊຸດກ່ອນກໍເກົ້າສອບເນາະ ກໍພໍດີຕົກຢູ່ໃນລະຫວ່າງ 50 ພໍດີເນາະ ເພາະວ່າຊຸດກ່ອນກໍໄດ້ເກົ້າສອບເຕັມນະ ນີ້ກໍໄດ້ເທົ່າໃດນະ ໄດ້ 40 ກັບໜ້ອຍ ຈັກໜ້ອຍ ຈັກໜ້ອຍເນາະ 40 ກັບເຄິ່ງສອບທຸກຄົນເອີຍ. ເອົາ ພຸ້ນ ສອບເຄິ່ງຢູ່ໃນພຸ້ນ. ເອົາ ໂອ້ຍ ເບິດແຮງມາແຕ່ໄກແລ້ວ. ດຶງໄປແນວບໍ່ຕ້ອງນີ້ ຕາມມືດຕາບັດນີ້ ດຶງແຮງ ເບິດແຮງແລ້ວບໍ່? ຮອດບໍ່ 40? 40 40 ນີ້ເດ້ ປົກໄວ້ຢູ່ນີ້ສອບໜຶ່ງ. ເອົາ ໂອ້ຍ ເອົາ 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 ໂອ້ຍ ບໍ່ອອກ ເອົາພື້ນໃໝ່ນະ ພຸ້ນ ພື້ນຢູ່ນອກພຸ້ນກໍມີ ນີ້ ນີ້ ເທນີ້ໃຫ້ຂ້ອຍນີ້. ອ່ະ ກໍຄືເຂົ້າໜຽວເຮົາແລ້ວ ແລ້ວກໍມາເຂົ້າເຈົ້າຕໍ່ທຸກຄົນເອີຍ. ນີ້ເຂົ້າເຈົ້າເຮົາກອງສ່ຳນີ້ແຫຼະ ບໍ່ຮູ້ວ່າຊິໄດ້ຈັກສອບເນາະ. ພໍດີບໍ່? ພຸດອີກແລ້ວເນາະ. ມາພີ້ເດີ ເລື່ອງມາຂ້າງນີ້ເດີ. ໂອ້ຍ ຕະປູແລ້ວຫະ. ບໍ່ມີ. ຄືເຮົາແລ້ວແຫຼະທຸກຄົນ ເຂົ້າເຈົ້າເຮົາຫຼຸບປີນີ້ເນາະ ໃສ່ເຂົ້າເຈົ້າກໍຫຼຸບ ເຂົ້າໜຽວກໍຫຼຸບ ໄດ້ 27 ສອບນີ້. ໂອ້ ມີແຕ່ພານລ້ຽງຕິເພິ່ນບໍ່ຫຼຸບ. ຄັນເຈົ້າບໍ່ຢາກຫຼຸບນີ້ ມື້ອື່ນຂ້ອຍຊິພາຂຶ້ນໂນ້ນ. ເອີ ຂຶ້ນພູສູງນະນີ້ ອັນນັ້ນບໍ່ຫຼຸບນະ. ເອີ ມີແຕ່ສູງຂຶ້ນໄປເລື້ອຍໆ. ເອີ ເອົາ ບໍ່ເປັນຫຍັງ ປີໜ້າເອົາໃໝ່. ປີໜ້າເອົາໃໝ່ເນາະ. ປີໜ້າເອົາໃໝ່. ປີນີ້ທຳໃຈໄວ້ເຫິງແລ້ວແຫຼະ ເພາະວ່າເພຍມັນລົງຫຼາຍເຂົ້າເຮົານີ້ ກໍເລີຍທຳໃຈໄວ້ກ່ອນ. ຂ້ອຍກໍຊິຫຼຸບຄືເຈົ້າແຫຼະ. ໃນເມື່ອເຮົາແລ້ວແລ້ວ ເສັດ ຄອກໝູກູ ພີ້ຢູ່ພີ້ ພີ້. ຄອກໝູຫຼືສັງກະສີ? ເທິງສັງກະສີ ເທິງຄອກໝູ. ເອົາ ບໍ່ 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 ດຸດັນໄມ່ເກງໃຈໃຄ. ໂອ້ ໃສແລ້ວຄອກໝູ ໄປແລ້ວ ບໍ່ເຫັນຊ້ຳ. ໝູຍັງຢູ່ໃນຫັ້ນ ບໍ່ຈັກໝູນະ. ພໍ ພໍ ພໍ. ເອົາຄອກໝູໃນພານໄປແລ້ວພຸ້ນ. ຖືວ່າງານເຮົາປີນີ້ທຸກຄົນເອີຍ ເຂົ້ານາປີເຮົາກະເສັດສົມບູນແລ້ວເນາະ ກໍຄືຜົນເລກອອກກໍຄື 67 ສອບເນາະທຸກຄົນເນາະ. ປີນີ້ຖືວ່ານາຍພານດຸແຮງອີ່ຫຼີທຸກຄົນເນາະ ແຕ່ລະປີຫັ້ນ 100 ປາຍກວ່າສອບພຸ້ນເດ້ທຸກຄົນເອີຍເນາະ. ບັດນີ້ເຮົາກໍຊິຂໍໂຕພັກຜ່ອນກ່ອນທຸກຄົນເອີຍ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.